ອັນນີ້ພາບລວມມັນກໍຊິອອກມາແບບນີ້ເນາະທຸກຄົນເນາະ. ບໍ່ແມ່ນເຂົ້າເຊົ້າ ບໍ່ແມ່ນເຂົ້າທ່ຽງ ບໍ່ແມ່ນເຂົ້າຄ່ຳ ແຕ່ເປັນເຂົ້າເດິກ. ແຮວ VVK ວີລັອກເກີ ເກີ ເກີ. ສະບາຍດີທຸກຄົນ. ກູດໄນເນາະ ເພາະວ່າຕອນເດິກແລ້ວ. ມື້ນີ້ບໍ່ມີຫຍັງເນາະ ມື້ນີ້ເຮົາຊິມາຖ່າຍຄລິບ ບໍ່ຮູ້ວ່າເພິ່ນຊິເຮັດເມນູຫຍັງເນາະ. ປ້າດ ທຸກຄົນ ບັນຍາກາດຝົນຕົກ ນ້ຳຖ້ວມອີກແລ້ວ. ແຈັກສາລະວັນ ປ້າດ ສຽງອຶ່ງ. ອ້າວ ພໍ່ໄປໃສມາ ຄືປຽກເບິດ? ເອົາໄປຮັບໝູ່ ຮັບໝູ່. ຄືວ່າມາແຕ່ ມາແຕ່ເດີນ ເດ້ ຍ່າງນີ້ຈັ່ງບໍ່ປຽກຫວາ? ລົດໄຟ. ໂອ້ ມາແຕ່ລົດໄຟ. ໂອ້ ທຸກຄົນເນາະ ຢູ່ນອກຝົນຕົກແລ້ວເນາະ ນ້ຳອັ່ງ. ແຈັກສາລະວັນໄປຊື້ຊີ້ນມາເນາະ ຢູ່ໂຮງຂ້າສັດ ໜ້າຈະລາບ. ໂອ້ ໄດ້ຄົນໄປຊື້ຊີ້ນມາ ຄວາມຈິງແລ້ວບໍ່ແມ່ນເນາະ. ໂອ້ ຕາແດງເບິດຂັບລົດ. ໂອ້ ໄດ້ຫຍັງແດ່? ຊີ້ນໂລໜຶ່ງ ແລ້ວກະອັນນີ້ຍໍ. ດຽວຊິມາຖາມແຈັກເນາະວ່າເຮັດເມນູຫຍັງເນາະ. ຊິເຮັດລາບ ລາບ ແຕ່ລາບເຮົາຊິແບບບໍ່ຊອຍເປັນຕອນໜ້ອຍໆ ເຮົາຊິສັບ ໃຫ້ມັນມຸນ ແບບມື້ນັ້ນບໍ່? ລົດຊາດກະຊິປະມານນັ້ນແຫຼະ ແຕ່ວ່າຊິສັບມຸນໆເອົາ ເພາະວ່າຊີ້ນມັນບໍ່ໄດ້ງາມຄືມື້ນັ້ນນະ. ມັນຕິດເອັນຫຍັງແດ່ ເຮົາກໍເລີຍຕ້ອງໄດ້ສັບມັນ. ລົງທຶນໄປຊື້ເນາະ ລົງຕາກຝົນຕາກຫຍັງໄປຊື້ ເສື້ອກັນຝົນເຮົາບໍ່ຢູ່ເລີຍ. ເສື້ອກັນຝົນຂອງປອມຕິ? ເພາະຄວາມຈິງ ກູປຽກໄປແລ້ວ. ອັນນັ້ນຊີ້ນຈັກໂລນີ້? ປຽກໄປເລີຍ. ອັນນີ້ໂລໜຶ່ງ ໂລໜຶ່ງ. ຊື້ເປັນຊຸດ ເຂົາຊິໃຫ້ແບບຊຸດລາບ ມັນຊິມີແບບ ມີຕັບ ຕັບເນາະ. ແລ້ວກະຍໍ. ສະບາຍດີ. ອັນນີ້ ສະບາຍດີທຸກຄົນ. ຕາເນາະ ນີ້ເພຍ ແຟນແຈັກສາລະວັນ ອັນນີ້ເພຍ ຕັບເດ້ໜ້ອຍ. ຍໍ ໂອ້ ສ່ຳນີ້ນີ້ ກະຖືວ່າໂອເຄຢູ່ເນາະ. ເຫັນບໍ່ວະ? ເຫັນຢູ່ ເຫັນຢູ່ ມັນຕ້ອງຈັ່ງຊີ້ເນາະ ທາງເງົາເນາະ. ໂອເຄ ໄປຮັບແຟນມາກໍເລີຍຝົນຕົກລັດທາງ ໄປທຳອິດຝົນບໍ່ຕົກເນາະ ໄປຮອດເຄິ່ງທາງຝົນຕົກ. ກໍຊິມີ ກໍເລີຍມາ ໄປຮອດພຸ້ນໄດ້ເສື້ອກັນຝົນມາ ເພື່ອໃສ່ມາ ມັນບໍ່ໜາວ. ບໍ່ ມັນຊິບໍ່ໄດ້ໜາວແຮງຫັ້ນນະ. ອັນນີ້ກໍບັກເຜັດ ບັກເຜັດ ບັກເຜັດຜົງ ຊິລີ ແມ່ນວະ? ບັກເຜັດ ຄລັດ ບໍ່ບົດ ບໍ່ ອໍ ບັກເຜັດ ກູບໍ່ຮູ້ ຊິລີ ຊິລີຄັດ ເຢຍ. ອັນນີ້ເຂົ້າຂົ້ວເນາະ ໄຮ້ຂົ້ວ ທຸຍ ໄຮ້ຂົ້ວ. ກໍຊິມີ ມີຫຍັງແດ່? ຜັກພວກເຮັດລາບກໍຊິມີຫຍັງວະ ກໍມີປະມານນີ້ແຫຼະ. ໃສ່ດັບຄາວ ຫອມບົວ ຫອມບົວໃບ ບົວໃບຫຍັງວະ ອັນນີ້ ຜັກ ຜັກຫອມບໍ່? ບໍ່ແມ່ນ ຜັກອີ່ຫຍັງວະ? ເຂົາເອີ້ນຜັກຊີກໍໄດ້ ຜັກຊີ. ອັນນີ້ກໍ ຜັກຈັ່ວເນາະ ຫອມເປ. ທຸຍ ອັນນີ້ຜັກຫອມເປ. ໝາກແຕງກັບໜ້ອຍໜຶ່ງ ກັບກິນລາບ ກໍຊິມີ ຜັກຫອມ ຫອມ. ຫອມແທ້ວະ ແກງບັກເຜັດເນາະ ເຜັດ. ນີ້ບັກເຜັດ ເຂົາຂາຍ ເຮັດທ່າຄົນເຈົ້າຊູ້. ເຮັດທ່າລຸງໂທນີ້ເນາະ ລຸງໂທນີ້ໄປຫາຜູ້ສາວອີກແຫຼະ. ໂອ້ ລັກຝົນຕົກກໍໄປຫາຜູ້ສາວ ຝົນຕົກຍາມໃດໄປຫາຜູ້ສາວຍາມນັ້ນ. ລຳບາກກູນີ້ແຫຼະໄປສົ່ງ. ຊຸດກ່ອນກໍຝົນຕົກເນາະ ຊຸດກ່ອນຝົນຕົກກໍໄປຫາ. ເອີຍ ມີດເດ້ວະ. ຊື້ທັງໝົດເທົ່າໃດ? ຊີ້ນໂລໜຶ່ງເທົ່າໃດດຽວນີ້? ຊື້ເປັນຊຸດໂຕນີ້ມັນຖືກຢູ່ຊຸດ 150,000. 150,000 ເນາະ. ໂອ້ 150,000 ມັນຊິໄດ້ແບບນີ້ ກໍໂອເຄ ແຕ່ຄັນເຮົາຊື້ແຍກກໍຊິໄດ້ຫຼາຍກວ່ານີ້ ຄືເຮົາຊື້ມື້ນັ້ນ ວັນເກີດ. ຢູ່ຕະຫຼາດຂາຍໂລເທົ່າໃດວະ ຊີ້ນແດງ? ຊີ້ນ ບໍ່ແນ່ໃຈວະ ໜ້າຈະໂລ 120,000 ຫຼື 130,000. ໂອ້ ຂຶ້ນເນາະ ຄິດຮອດຍຸກຊີ້ນໂລໜຶ່ງ 80 80 ເນາະ. ເຮົາກິນຕັ້ງແຕ່ 80 ເນາະ. ແມ່ນ ໂລ 80 ອັນນີ້ມັນຂຶ້ນມາເທົ່າໃດ? ໂອ້ຍ ເອົ້າ ບັດນີ້ລວມທັງໝົດກໍປະມານ 200,000 ບໍ່? ບໍ່ຮອດຕິເນາະ. ລວມຊື້ຜັກກໍຮອດ ຮອດເນາະ ຮອດປະມານ 200,000 ເນາະ. ຊື້ຜັກກັບເຂົ້າ ທຸກຄົນ 10 ຫຼຽນເບິດນີ້ ຖືເນາະ ກໍໂອເຄຢູ່ ກໍອີ່ມ ອີ່ມເດ້ ກໍອີ່ມ ຄວາມໝາຍວ່າອີ່ມ ອີ່ມໃນຄາບໜຶ່ງເລີຍ. ແມ່ນ ກໍຄືຢູ່ ເຮົາກິນແຕ່ຄົນສີ່ຫ້າຄົນນີ້ກໍອີ່ມ ກໍຖືວ່າໂອເຄ. ທາງຫຼັງກໍມີໄຟເນາະ. ໂອ້ ບໍ່ເປີດ ລືມເປີດ. ເຮືອນຄົວເນາະ ເຮືອນຄົວແບບອໍຣິຈິນໍເນາະ. ຊ່ວງນີ້ຝົນຕົກຫົວເດ້ ນີ້ນ້ຳຢົດຢູ່ນີ້. ຊ່ວງນີ້ຫ່າງເຫີນຈາກສູດໂສພະນາເນາະ. ໂອ້ ໂສພະນົວເບິດແລ້ວບໍ່ນີ້? ເອົ້າ ປາແດກເບິດເດ້ນີ້. ຍັງຕິຢູ່ເທິງ ບໍ່ແນ່ໃຈວະ. ະໄປເບິ່ງໃຫ້. ມີແຕ່ໃຫ້ບັກໂທນີ້ຊື້ມາແລ້ວນີ້. ຕາຍແລ້ວ ໂສພານົວເບິດ ປາແດກເບິດ. ປາແດກອື່ນກໍໄດ້. ມີແຕ່ໂທຫາລຸງ ໂທອັນນັ້ນເນາະ ໃຫ້ລຸງຊື້ມາ. ຄືຕອນນີ້ຊິເຮັດຖ້າໂທນີ້ກ່ອນເນາະ ຊິຈັດແບບສັບໄວ້ ມີແຕ່ມັນມາກໍປຸງ. ຖ້າເຮົາໄປປຸງກ່ອນ ມັນຈະຄາຍເຄື່ອງ ມັນກໍບໍ່ແຊບ ແລ້ວກໍເຮັດໃຫ້ຊີ້ນມັນບໍ່ສົດ ແລ້ວກໍເຮົາກິນມັນກໍເຈັບທ້ອງ. ມີແຕ່ຈັດໄວ້ກ່ອນ. ຈັດໄວ້ສັບ ມີແຕ່ມັນມາກໍປຸງ ແລ້ວກໍກິນເລີຍ ຮຽບຮ້ອຍ. ແມ່ນໆ. ເພາະວ່າມື້ວານນີ້ໄປຖ່າຍງານເນາະ ງານຢູ່ວັດ ກໍຊື້ລາບຊີ້ນໄປນີ້ແຫຼະ. ເອົາໄປເຮັດຢູ່ວັດ. ແມ່ນ ຊື້ໃຫ້ເຂົາລາບໃຫ້ແລ້ວ. ໂອ້ ໄປຮອດພຸ້ນແກະມາ ໂອ້ ຄາຍເຄື່ອງ ກິນສອງຄຳບໍ່ໄດ້ ເອົາກິນ. ບັກໂທນີ້ສົດຕໍ່ເຈັບທ້ອງ. ເອົາ ມີແຕ່ຕອນນີ້ຊິໃຫ້ແຈັກກຽມໄວ້ຖ້າ ແລ້ວກໍໃຫ້ຖ້າລຸງໂທນີ້ມາເນາະ ແລ້ວກໍຊື້ປາແດກມາແລ້ວຈະຄົນ ເພາະວ່າຄັນຄົນໄວ້ມັນຊິຄາຍເຄື່ອງເນາະທຸກຄົນເນາະ. ເອົາ ດຽວຈັກໜ່ອຍ ເບິ່ງຕອນມັນແລ້ວເລີຍເນາະ. ເບິ່ງຕອນມັນແລ້ວເລີຍເນາະ ເພື່ອບໍ່ເປັນການເສຍເວລານາທີ. ແລະນີ້ຄືໜ້າຕາທີ່ເມນູຂອງເຮົາເຮັດແລ້ວເນາະ ມັນຈະອອກເປັນແບບນີ້ເນາະ ລາບດິບ. ສ່ວນນີ້ກະຜັກກັບ ແລະກະແຈ່ວເພ້ຍເນາະທຸກຄົນເນາະ. ມາເດີພີ່ນ້ອງ ແຈ່ວແຊບໆ. ນອກນັ້ນຂາດບໍ່ໄດ້ກໍຄືຕົ້ມເນາະ ຕ້ອງມີຕົ້ມເນາະ ມີລາບ ມີກ້ອຍ ຕ້ອງມີຕົ້ມ. ສ່ວນໃຜທີ່ບໍ່ກິນດິບ ກະມາກິນສຸກໄດ້ເນາະທຸກຄົນເນາະ. ອັນນີ້ແມ່ນລາບສຸກ. ອັນນີ້ພາບລວມມັນກະຊິອອກມາແບບນີ້ເນາະທຸກຄົນເນາະ. ບໍ່ແມ່ນເຂົ້າເຊົ້າ ບໍ່ແມ່ນເຂົ້າທ່ຽງ ບໍ່ແມ່ນເຂົ້າຄ່ຳ ແຕ່ເປັນເຂົ້າເດິກ. ສະບາຍດີ. ໂອ້ ມາ ມາກິນລາບວະ. ແລ້ວລະວະ ມາແຈັກນຳສະເໜີສູດ. ອັນນີ້ເປັນລາບສຸກເນາະ. ລາບດິບ. ລາບດິບ ລາບດິບອີກເອີຍ. ອັນນີ້ລາບສຸກ ແລ້ວກໍມີແຈ່ວເພ້ຍ ແລ້ວກໍຕົ້ມ ຕົ້ມກະເສດຊີ້ນເອັນຈາກອັນນັ້ນແຫຼະ ທີ່ເຮົາຊອຍ ຊອຍບໍ່ໝົດ ເຮົາເຮັດລາບບໍ່ໄດ້ ເຮົາກໍເອົາມາຕົ້ມ. ອັນນີ້ລາບດິບເນາະທຸກຄົນເນາະ. ອັນນີ້ລາບສຸກ ສູດແຈັກສາລະວັນ. ມາ ນີ້ແຈ່ວເພ້ຍ. ບໍ່ໄດ້ໃສ່ໂຊພານົວເນາະມື້ນີ້. ໂຊພານົວໝົດເນາະ ສະປອນເຊີເຮົາ. ເຂົ້າ. ເອົາ ເລີ່ມເລີຍເດີ. ມາ ເລີ່ມເດີທຸກຄົນນະ ມາເດີ. ມາເດີ ມາກິນ. ມື້ນີ້ກິນມີລຸງໂທນີ້ນຳເນາະ ລຸງໂທນີ້ຂ້າງນີ້ເນາະ. ເອີ ນີ້ຍ່າເຂົາຢູ່ໃສເພິ່ນ? ເອົ້າ ເຫັນຢູ່ດອກ ຫາມັນ ບໍ່ເຫັນ. ແລ້ວກໍມີຕາເນາະ ຫ້າຄົນມື້ນີ້ເນາະ. ສຽງກົບສຽງອຶ່ງເນາະ. ເອີ ຟັງ ຊື້ກິນວານນີ້ ຄາຍເຄື່ອງບໍ່ຄັກນະ. ວານນີ້ຊື້ກິນບໍ່? ອັນນີ້ຄືລາບດິບ ແຊບ. ເພ້ຍແຊບ. ບໍ່ປາກເນາະ ເພາະວ່າມັນແຊບ. ເມນູຫຍັງຊິແຊບ ບໍ່ຄ່ອຍປາກ. ຕົ້ມແລ້ວແບບນົວຄັກ. ອຶ່ງນີ້ ສົມມຸດວ່າຕອນນີ້ເຮົາຍ່າງໄປເຍືອງນີ້ເຫັນບໍ່? ເຈີແລ້ວບໍ່? ຮ້ອງເຕັມເລີຍ. ແຕ່ບໍ່ເຄີຍໄປຈັບອຶ່ງ ເຄີຍໄປຈັບແຕ່ກົບ. ຄືກັນ ອຶ່ງກັບກົບ ຈັບໄດ້ຄືກັນ ຈັບໄດ້ຄືກັນ. ມັນກໍ ແຍ່ງໃສ່ແລ້ວກໍເຫັນຕາມເລີຍ. ແລ້ວກໍໄປຄຸບເອົາໂລດ. ຈັບຍາກບໍ່? ມຶງເຄີຍໄປຈັບອຶ່ງບໍ່? ເອົາບ້ານເດີ. ເອົາ ຕອນກູຂີ່ອອກຢູ່ທາງເຫັນອຶ່ງເດ້ ອຶ່ງມັນຢູ່ທາງ. ສ່ວນຫຼາຍໄປຈັບກົບ. ແຕ່ວ່າຈັບບໍ່ເກັ່ງດອກ ໄປອາໄສໄປນຳໝູ່ຊື່. ກົບເຂົາໃສ່ເບັດເອົາບໍ່? ກົບເຂົາຍິງເອົາ. ຮະ ຍິງກົບ? ຍິງໄດ້ບໍ່? ຍິງໄດ້. ໂອ້ ໄດ້ຍິງເອົາກົບກັນເງີະ. ເອົາຫຍັງຍິງກົບ? ຍິງປາເລີຍ. ຢູ່ໃສເຂົາຍິງກົບ? ບໍ່ມີ ໄອ້ໂຕນີ້. ເຂົາຊິເຮັດດ່າງ ມັນຊິເປັນດ່າງ ມັນຊິເປັນຕາຂ່າຍແບບນີ້ ແລ້ວກໍຄຸບເອົາ. ວ່າແລ້ວຍິງກົບໃສ່ລູກປືນເທົ່າໃດວະ? ຄ່າລູກປືນ. ບ້ານໂທນີ້ ຍິງກົບ ສູດຍິງກົບເອົາ. ຄືຍິງປາ. ໂຕ ຄັນໂຕໃດມັນບໍ່ລັກນີ້ ເຂົາກໍຄຸບເອົາເລີຍ. ກິນຢ່າງດຽວ ເວົ້າໜ້ອຍ ມັນແຊບ. ມັນມີຄົນໜຶ່ງມັກມາຄອມເມັນຢູ່ຊ່ອງກູ ຄອມເມັນວ່າ ໂທນີ້ເຈົ້າຊູ້. ຈັກຊ່ອງໃຜລະ? ໂອ້ໂຫ ລົງໄປ ມັນເຈົ້າຊູ້ອີ່ຫຼີບໍ່ລະ? FC ເມືອງຮຸນຫຼາຍໃດ໋. ຫຍອກຈົນເຂົາເຊື່ອນະວ່າໂຕນີ້ເຈົ້າຊູ້. ຄວາມຈິງກໍແມ່ນແນວນັ້ນເນາະ. ເວົ້າແທ້. ເວົ້າແທ້ ຕັ້ງສາຍາຊິໄດ້ 18 ແຂວງ ຕອນນີ້ໄດ້ແລ້ວ 16 ແຂວງ. ຕອນນີ້ກໍເວລາຈັກໂມງວະຕອນນີ້? 3 ໂມງ. 3 ໂມງແລ້ວ. ໂອ້ ໄວແທ້ວະ. ໂອ້ ຍັງຕົກໃຈ 2 ໂມງອອກໄປຫາຕົວນີ້. 3 ໂມງເຊົ້າ. ພໍດີກິນເຂົ້າ. ອ້າວ ປືນຄືຊິຫຼາຍແຮງເນາະ. ຫຼາຍ ເບິ່ງຫຼັງເຮືອນຂອງ ເປັນເບິ່ງເຮັດຄລິບຈັບອຶ່ງມັນ ໄປຊື້ໂຄມພຸ້ນລະອັນ ຍ່າງເລາະ. ໂອ້ ບໍ່ໄດ້. ເປັນຫຍັງ? ໂອ້ໂຫ ມັນຕົງຢູ່ຫ້ອງ. ມັນເອົາ ງູມັນເຮັດຕຽງນີ້ກໍ ຕົວງູນະ ງູພວກ ງູເຮັດຕຽງອຶ່ງໄດ້. ມັນເຮັດຕຽງອຶ່ງ ມັນເຮັດຄືສຽງເນາະ ກົບເກືອບໆເນາະ. ເອົາໄຟ ສູດໄດ້ອີກ. ອັນນີ້ອັນອື່ນ ອັນນີ້ ເອົາໄຟສະປອດໄລໃຫ້ມຶງເດ້ ໄປຍິງອຶ່ງ. ບໍ່ເຫັນ. ໄຟໂຄມນະ. ໃຊ້ໂຄມຍ້ອນວ່າຢ້ານງູກັດຫັ້ນແຫຼະ ຈຶ່ງໃຊ້ໂຄມເອົາ. ມັນໄກ ມັນມືດຢູ່ນະ. ໄປມືດໆ ກໍງູກັດນະ. ກໍຕ້ອງ ເອົາ ເຫັນອຶ່ງ. ເອົາ ໄປມືດບໍ່ໄດ້ເຫັນອຶ່ງເດ້ ບໍ່ໄດ້ເຫັນຕາ. ກໍຍັງວ່າໃຊ້ໂຄມເອົາ. ເຫັນງູກັດ. ອໍ ເປັນຮ້ອນໃນ ພໍດີເນາະ ຊຸດໜຶ່ງເນາະ. ກູຈັດສັນໃຫ້ມັນພໍດີ ໃຫ້ມັນມີຕົ້ມພ້ອມ. ຄັນຂາຍຢູ່ຮ້ານນີ້ ຈານເທົ່າໃດວະ? ເຮົາຊື້ກິນເລີຍ ແສນໜຶ່ງ ຊຸດໜຶ່ງ. ຊຸດລະແສນບໍ່? ແບບມີແຕ່ກ້ອຍ ບໍ່ ມີແກງພ້ອມ ກ້ອຍກັບຕົ້ມນ້ຳເນາະ. ແສນຊາວ. ໂອ້ ແຕ່ວ່າໄດ້ໜ້ອຍ. ໄດ້ບໍ່ຫຼາຍເທົ່ານີ້ ມາທຽບກັບເຮົາເຮັດເອງ ເຮົາເຮັດຄຸ້ມກວ່າ. ບາງທີບາງຮ້ານກໍບໍ່ໄດ້ເຮັດ ບໍ່ໄດ້ແຊບ. ບໍ່ແຊບ. ເອົາເຂົ້າມາ. ເອົ້າ ຄືງຽບແທ້? ກູບໍ່ເວົ້າຫຍັງນະ. ກິ່ນມັນເນາະ. ໂອ້ ເພຍຄັກອີ່ຫຼີ ເພຍມັນ ເພຍໃໝ່ເນາະ ເພຍອ່ອນ. ເພຍອ່ອນ. ເບິ່ງຄຳເຂົ້າແລ້ວກໍແລ້ວ ແຊບກໍແຊບ. ຕົ້ມ ບໍ່ມີຫຍັງ. ແຕ່ເມກາຫາຊື້ຍັງກິນບໍ່ໄດ້ນະ. ບໍ່ແກງນະ. ໂອ້ ງາແກງໜໍ່ໄມ້ເນາະ. ມີເດ້ ເຂົາເປີດຮ້ານຢູ່. ໄອ້ໂສເຮັດ ເຮົາໄປຊື້ ແຕ່ວ່າ ແຕ່ເພຍບໍ່ມີ ເພຍບໍ່ມີໄດ໋ຫຍັງເນາະ. ເອີ ເພຍ ຢູ່ເມກາ. ເອີ ເຂົາຊິໄປຫູເອົາເພຍເນາະ. ເຂົາຖິ້ມແລ້ວ ຢູ່ເມກາເພຍເຂົາເອົາຖິ້ມແລ້ວ. ມີແຕ່ນ້ຳປານະ. ເພິ່ນວ່າເພິ່ນຊິຊື້ເບຍ ໄອ້ບີທຽມໄປ ເນາະ ກະປຸກໜ້ອຍໂຕກູຊື້. ເຂົາເອົາໄປໄດ້ບໍ່? ໄດ້ ບີ. ມັນເປັນອາຫານເດ້. ຢູ່ໃນພາເຂົ້າ ສົມມຸດວ່າມືສອງຄົນຕຳກັນນີ້ ຕ້ອງຜູ້ໜຶ່ງອອກຈາກພາເຂົ້າບໍ່? ເສຍປຽບ ເຂົາຢາກອອກ ມັນແຊບ. ເປັນຫຍັງວະ? ມີປະເພນີບໍ່? ຂ້ອຍບໍ່ຮູ້ລະ. ແລ້ວແຕ່ບາງຄົນ ບໍ່ໄດ້ຖື. ທາງຜູ້ເຖົ້າເຂົາຈະຖື ມີແຕ່ຜູ້ເຖົ້າ ແຕ່ແບບເຂົາຈະມີວິຊາຊີ້ນະ. ມຶງກິນເຂົ້ານຳເພິ່ນອະ ມຶງໄປຈັບມືເພິ່ນ ມຶງກໍຕ້ອງເອົາເຂົ້າ ມັນກໍຖືກດ່າແລ້ວ ລຸກຍອງພາເຂົ້າອອກ ໃຫ້ລາວນັ່ງຢູ່ຫັ້ນແຫຼະ. ແຕ່ຄວາມໝາຍວ່າ ບາງຄົນຮູ້ວ່າມືຕຳມັນບໍ່ ມັນອອກ ບາງຄົນກໍຄວາມໝາຍ ກູຈົງໃຈຕຳຊະ ກູຊິໄດ້ກິນຜູ້ດຽວ. ບາງຄົນຖືກໍຖື ບໍ່ນະ. ເຮົາຢາກຖາມຄວາມເປັນມາວ່າເປັນຫຍັງ ໝູວ່າ ໂອ້ ອ້າຍໂທນີ້ຈະສູ້ໄປທາງໃດເນາະ ໝູ ໂທນີ້ຈະສູ້ ມາແຕ່ໃສອີກ? ແມ່ນແທ້ບໍ່ ອັນທີ່ວ່າໄປເໜືອລົງໃຕ້ຫຍັງກໍມີຜູ້ແຊບຜູ້ສາວເພິ່ນ. ຢ່າໄປເຊື່ອຄວາມມັນເດີທຸກຄົນເດີ ບັກອັນນີ້ມັກກວນຕີນນະມັນນະ. ເຊື່ອກໍດີ ຫວງຢູ່ ເພາະວ່າປະຫວັດຫຼາຍກາດເດ້. ມື້ໜຶ່ງທຸກຄົນ ຂ້ອຍຊິໄດ້ເອົາຮູບມັນມາຫ້ອຍຄໍ ໂທນີ້ນີ້ ຊິໄດ້ໄປສູ້ຄືໝູ່ເດ້. ກຳລັງຊິຫຼັບ ແລ້ວບັກຫ່າແຈັກ ຫ່າແຈັກມາ ໂອ້ ຍາມໃດຊິມາວະ ຮ້ອນກໍຮ້ອນ ໄຟດັບອີກ ໂອ້ຍ ກູຢາກເມືອເຮືອນກູເດ້. ບໍ່ວ່າໂຮງແຮມມຶງໄປໄຟດັບ. ມຶງນອນໂຮງແຮມໃດຄືໄຟດັບ? ພໍດີແຊບເນາະ. ແຊບ ເຮີ້ຍ ອອກໄປໃສນີ້? ບໍ່ ມຶງບໍ່ໄດ້ອອກໄປໃສ? ໄປຍັກທີ່ໃດ? ເຂົາລຸກເບິດເນາະ ຍັງເຮົາຜູ້ດຽວບັດນີ້. ພໍດີກິນ ແຊບ ແຊບ ພໍດີ. ເອົາແຈ່ວປຽກກັບເຂົ້າໜຽວເນາະ ຈັດເລີຍ. ເອົາ ເປຍແຊບ ເຮັດ ເຮົາເຮັດ ແຕ່ອັນນີ້ເສຍດາຍແບບ ປາແດກເຮົາບໍ່ມີຊື່ໆ ປາແດກມັນເຄັມ ປາແດກ. ໃສ່ຖົ່ວປານວນ ນົວໃຫຍ່ນະ. ຂ້ອຍໃສ່ແຕ່ບ່ວງສອງບ່ວງ ບໍ່ກ້າໃສ່ຫຼາຍ ມັນເຄັມ ແຕ່ຕົ້ມພໍດີເນາະ ນົວຄັບ. ແມ່ນ. ເອົາ ຊ້ຳທ້າຍເຮົາ ບາດນີ້ ຊ້ຳທ້າຍ. ອໍ ໜຽວມາ. ແປ້ງນະ. ຢູ່ແຕ່ຕອນຍາມ ຕອນນີ້ຝົນຕົກຢູ່ ບໍ່ໄດ້ຍຸງ. ອ້າວ ເຫຼືອຄົນດຽວກໍຮ້ອນ. ເອົ້າ ເບິດເນາະທຸກຄົນເນາະ ແຊບຫຼາຍ ສູດແຈັກສາລະວັດເນາະ ລູກສິດໂສພະນາ ແສງທອງ. ເອົ້າ ຄລິບກໍບໍ່ມີຫຍັງຫຼາຍເນາະ ກິນເຂົ້າຕອນດຶກ ແມ່ນ ດຽວກະນີ້ແຫຼະ ດຽວກະແຈ້ງແລ້ວ ຟ້າວປິດເນາະ ເພາະວ່າໂທນີ້ພາຜູ້ສາວມາ ຜູ້ສາວຊິຍ່າງເຂົ້າໃນປະຕູຫຼັກນະ ຍ່າງເຂົ້າບໍ່ໄດ້ ເພາະວ່າຄັນຊິເຂົ້າມັນຊິເຂົ້າກ້ອງເນາະ ບໍ່ໄດ້ ຜູ້ສາວຖ້າ ຖ້າໜ້ອຍໜຶ່ງເດີນ້ອງເດີ ໃຫ້ຖ່າຍຄລິບຄາວໜຶ່ງ. ໃຈເຢັນ ໃຈເຢັນ ຈັກໜ້ອຍ ຈັກໜ້ອຍ. ບັກເຫວ ວິນ ກູກໍຍັງງົງວ່າມັນໄປໂຮງແຮມໃດໄຟດັບ ໂຮງແຮມເຂົາບໍ່ມີໄຟສຳຮອງບໍ່ ຊີ້ນະ. ເບິ່ງແນວນີ້ ຜູ້ສາວຫຼາຍເດ້ທຸກຄົນ ເບິ່ງ ເຂົ້າໄປເລີຍ. ປາດ ຄາວໜຶ່ງເດີນ້ອງເດີ ດຽວຈັກໜ້ອຍ ຈັກໜ້ອຍອ້າຍກິນແລ້ວ ຖ່າຍຄລິບແລ້ວ. ຂ້ອຍກໍພາວະນາໄດ້ ເຈົ້າສູ້ໄດ້ເຄິ່ງໜຶ່ງ ໄອ້ນີ້ນີ້ຄືຊິດີໃຈນະ. ແມ່ນເນາະ ແຕ່ເຮັດບໍ່ໄດ້ ເພາະເຮົາຄົນດີໂພດ. ເລົ່າເບິ່ງອັນຕອນໄປເໜືອ ເອົາ ຄລິບເຮົາກໍບໍ່ມີຫຍັງຫຼາຍເນາະ ສຸດທ້າຍນີ້ກໍຢ່າລືມເນາະ ກົດຕິດຕາມພີ່ແຮໄວ້ ບາຍບາຍ.